ທັກທາຍສະບາຍດີພີ່ນ້ອງ ຍາມເຊົ້າໆ ມື້ນີ້ກໍຕັດຫຍ້າຕັດຫຍຸກຄືເກົ່າ ໜ້າຈະເກັບງານແລ້ວຂ້າງຫຼັງພີ່ນ້ອງ ເຫຼືອຊ່ຳນີ້ແຫຼະພີ່ນ້ອງເອີຍ. ມາກັບທີມງານສອງຄົນຄືເກົ່າຄືເດີມ ເວລາເດີມພີ່ນ້ອງເອີຍ. ຟ້າລົງຝົນບໍ່ຕົກບໍ່ ທາງໃດ ທາງໃຕ້ທາງເໜືອ ທາງພີ້ແຈ້ງຈ່າງປ່າງ ມື້ວານນີ້ຕຶບຕັບຕຶບຕັບຢູ່ເກືອບໄດ້ເຄິ່ງວັນພີ່ນ້ອງເອີຍ. ນີ້ແຫຼະ FC ເຫັນກໍກົດໄລກົດແຊ ບໍ່ກົດຂ້ອຍບໍ່ຖ່າຍໃຫ້ເຈົ້າເບິ່ງເດີພີ່ນ້ອງເອີຍ. ຕ້ອງກົດໄດ໋ພີ່ນ້ອງ ບໍ່ຕ້ອງເລື່ອນຜ່ານປຶດປຶດ ບໍ່ໃຫ້ເຫັນສະບາຍດີແລ້ວເລື່ອນຜ່ານບໍ່ໄດ້ພີ່ນ້ອງ. ຕ້ອງແວະກົດກ່ອນ ແວະຢ້ຽມບ້ານຢ້ຽມຊ່ອງກັນກ່ອນແມ້ພີ່ນ້ອງ. ບໍ່ວ່າທາງໃດ ທາງໃຕ້ທາງເໜືອ ທາງໄທທາງລາວ ທາງຕ່າງປະເທດ ທາງໃດກໍແລ້ວແຕ່ ຢ້ຽມບ້ານກັນໄດ້ ທັກທາຍສະບາຍດີກັນໄດ້ພີ່ນ້ອງ. ຖ້າບໍ່ຈັກ ບໍ່ຮູ້ພາສາກໍກົດເອົາຢ່າງດຽວກໍໄດ້ນະພີ່ນ້ອງເອີຍ ແຕ່ຄົນຕ່າງປະເທດກໍ ນີ້ລະ ກໍບໍ່ມີຫຍັງຫຼາຍ ຍາມເຊົ້າໆ ກໍບໍ່ໄດ້ເຊົ້າໆ ແລ້ວ 8 ໂມງກວ່າໆ ແລ້ວພີ່ນ້ອງເອີຍ. ນີ້ມາຖ່າຍຄົງຖ່າຍຄລິບໃຫ້ພີ່ນ້ອງເບິ່ງ ບໍ່ແມ່ນວ່າໂອ້ງານໂອ້ການໄດ໋ພີ່ນ້ອງ ພັກຜ່ອນຢ່ອນເວລາໄດ໋ພີ່ນ້ອງເອີຍ. ຕັດຫຍ້າຕັດຫຍຸກ ພັກຜ່ອນ ຖ້າບໍ່ພັກນີ້ກໍເຄື່ອງບໍ່ນອກ ກໍຜົມຊິນອກເດ້ພີ່ນ້ອງ. ຕ້ອງໃຫ້ເຂົ້າໃຈແນວນັ້ນເດີພີ່ນ້ອງເດີ. ຄົນກັບເຄື່ອງນີ້ ໂປ້ ຄົນນີ້ຊິນອກກ່ອນເຄື່ອງພີ່ນ້ອງເອີຍ. ເຄື່ອງກໍອຶດທົນຂະໜາດ ອັນນີ້ເຂົາເອີ້ນຂອງຍີ່ປຸ່ນ ມັນຂອງແທ້ພີ່ນ້ອງເອີຍ. ບໍ່ເວົ້າຫຼາຍ ຢາຍຫ່າງພີ່ນ້ອງ. ຂໍອັນຈົບຄລິບພຽງຊ່ຳນີ້. ບາຍບາຍ ມາຕໍ່ກັນ EP ທີ 8.